ສະບາຍດີຕອນຄ່ຳທຸກຄົນ. ດຽວວິດີໂອນີ້ເຮົາຊິພາທຸກຄົນມາຮູ້ຈັກກັບບິດຄອຍເນາະ ເພາະວ່າເຮົາໄປທາງໃດເຮົາກໍຊິໄດ້ຍິນແຕ່ຄົນເວົ້າວ່າບິດຄອຍ ບິດຄອຍ ລາຄາຂຶ້ນ ອີ່ຫຍັງຕ່າງໆ ບິດຄອຍ ບິດຄອຍ. ແຕ່ຫຼາຍໆຄົນກໍອາດຈະຮູ້ຈັກແຫຼະເນາະ ແລ້ວກໍເຄີຍໄດ້ຍິນອີ່ຫຍັງຕ່າງໆ. ດຽວເຮົາຊິມາເບິ່ງວ່າ ເອະ ຖ້າເຮົາຢາກມີບິດຄອຍ ເຮົາຊິເຮັດຈັ່ງໃດເນາະ? ເຮົາຊິສ້າງບັນຊີຮັບບິດຄອຍຈັ່ງໃດ? ເຮົາຢາກສົ່ງບິດຄອຍຈັ່ງໃດເນາະ? ເຮົາຢາກມີບິດຄອຍຄືຄົນອື່ນ ເຮົາຊິເຮັດຈັ່ງໃດເນາະ? ເຮົາຢາກເບິ່ງໜ້າຕາຂອງບິດຄອຍມັນເປັນແບບໃດເນາະ? ແລ້ວກະຫຼາຍໆຄົນກໍຊິມີຄຳຖາມວ່າບິດຄອຍແມ່ນຫຍັງເນາະ? ມັນເກີດຂຶ້ນມາເພື່ອຫຍັງເນາະ? ດຽວຊິພະຍາຍາມເວົ້າສັ້ນໆເນາະ ໃຫ້ຈົບພາຍໃນ 5 ຫຼື 10 ນາທີນີ້ເນາະ ສຳລັບຄົນທີ່ຍັງບໍ່ທັນຮູ້ເນາະ. ແລ້ວກໍຊິພາສ້າງບັນຊີບິດຄອຍເນາະ ຮັບບິດຄອຍ ແລ້ວກໍຊິພາໄປໃຊ້ເລເຢີ 2 ເນາະ ກັນໂອນບິດຄອຍໃຫ້ກັນເບິ່ງ. ໂອເຄ ບິດຄອຍນີ້ເນາະ ປັດຈຸບັນນີ້ເຮົາ ບິດຄອຍແມ່ນເງິນຄຣິບໂຕເຄີເຣນຊີ ບາງຄົນກໍຊິວ່າຄຣິບໂຕເຄີເຣນຊີນັ້ນນີ້ອີ່ຫຍັງ ບລາໄປຕ່າງໆເນາະ. ແຕ່ວ່າບິດຄອຍຖືກສ້າງຂຶ້ນມານີ້ແມ່ນເພື່ອເປັນທາງເລືອກໜຶ່ງເນາະ ເພື່ອເປັນທາງເລືອກໜຶ່ງສຳລັບການໃຊ້ເງິນຂອງເຮົາ. ປົກກະຕິເງິນຂອງເຮົານີ້ແມ່ນເຮົາໃຊ້ຢູ່ໃນລະບົບ Fiat Standard ເນາະ ກໍຄື Fiat Money. ເງິນເຟີ້ເຮົາກໍຈະວ່າ Fiat Inflation ເງິນເຟີ້ກໍ Fiat Deflation ຫຍັງຕ່າງໆ. ສະນັ້ນແຫຼະ ຄົນທີ່ຄິດບິດຄອຍຂຶ້ນມານີ້ແມ່ນເພື່ອຈະເພີ່ມທາງເລືອກໃນການເລືອກໃຊ້ເງິນຂອງຄົນເຮົາ ຂອງກຸ່ມຄົນເຮົາ. ປົກກະຕິກ່ອນໜ້ານັ້ນເຮົາຊິໃຊ້ເງິນ Fiat ນີ້ແມ່ນເຮົາຢູ່ໃນຍຸກຂອງ Gold Standard ເນາະ ກໍຄືເຮົາໃຊ້ຄຳເປັນໃນການເງິນ ໃນເງິນເນາະ. ຄົນທີ່ຮູ້ໂຕໄວວ່າເງິນ Fiat ມັນເຟີ້ ມັນເສື່ອມມູນລະຄ່າເນາະ ເຂົາກໍຊິໄປເກັບເປັນຄຳໄວ້ ກໍຊິຮັກສາມູນລະຄ່າໄດ້ ອັນນັ້ນເນາະ. ຊິເປັນທາງເລືອກໜຶ່ງ ສ້າງຂຶ້ນມາເພື່ອເປັນທາງເລືອກໜຶ່ງໃຫ້ເຮົາ ໃນການເຮົາຈະເລືອກໃຊ້ເງິນ ຫຼືວ່າເກັບມູນລະຄ່າຫຍັງຕ່າງໆນະ ເພື່ອແກ້ບັນຫາເງິນເຟີ້ເນາະ. ອັນນີ້ຄືສິ່ງທີ່ຄົນຄິດຄົ້ນບິດຄອຍຂຶ້ນມານະ. ມັນກໍຊິມີຄົນເຮັດມີມວ່າ ເງິນທີ່ເຮົາຖືຢູ່ນີ້ມັນຫານໃຫ້ຈຳນວນອະສົງໄຂເນາະ. ອະສົງໄຂຄືໝາຍວ່າປະລິມານເງິນ ເຮົາບໍ່ຮູ້ປະລິມານເງິນທີ່ແທ້ຈິງທີ່ຢູ່ໃນໂລກນີ້ມີເທົ່າໃດເນາະ. ແຕ່ຖ້າວ່າເຮົາຖືບິດຄອຍເນາະ ເຮົາກໍຊິມີຮູ້ປະລິມານທີ່ຊັດເຈນວ່າບິດຄອຍເນາະ ມັນຊິມີໄດ້ແຕ່ 21 ລ້ານເນາະ ປະມານນີ້. ຖ້າເຮົາມີ 0.001 ຈັ່ງຊີ້ ສະແດງວ່າເຮົາມີ 1 ໃນ 21 ລ້ານຫັ້ນ. ໂອເຄ ອັນນີ້ກໍຄືມີຄົນມາປຽບທຽບເນາະ. ມັນກໍຊິມີຄົນເຮັດມີມອອກມາ ບິດຄອຍປະທະ Fiat ຫຍັງຕ່າງໆ. ຖ້າເຮົາຖືເປັນເງິນບິດຄອຍເນາະ ຄູນ້ຳເຮົາຊິບໍ່ຮົ່ວ. ຖ້າເຮົາເກັບເງິນເປັນບິດຄອຍ ຖ້າເຮົາເກັບເງິນ Fiat ເນາະ ມັນຖືກລົດມູນລະຄ່າລົງ ຄ້າຍໆຄືຄູນ້ຳຮົ່ວຫັ້ນເອງເນາະ. ຕໍ່ໃຫ້ເຮົາຫາເງິນມາຫຼາຍປານໃດເນາະ ເງິນຂອງເຮົາກໍຊິຖືກຊຶມອອກຫຍັງ ລົດມູນລະຄ່າລົງເນາະ. ກໍຊິມີຄົນມາປຽບທຽບວ່າຖ້າວ່າເງິນທີ່ເຮົາຖືກັບເງິນບິດຄອຍນີ້ ມັນເສື່ອມມູນລະຄ່າກັບເພີ່ມມູນລະຄ່າຕ່າງກັນຈັ່ງໃດເນາະ. ຖ້າວ່າເປັນເງິນ Fiat ທົ່ວໄປກໍຊິອາດຈະຖືກລົດມູນລະຄ່າລົງໃນກຳລັງໃນການຊື້ຂອງຫັ້ນໜ້ອຍລົງເນາະ. ຖ້າວ່າເປັນ BTC ເນາະ ຖືໄປດົນໆ ມັນກໍຊິມີກຳລັງໃນການຊື້ສິນຄ້າຫັ້ນເພີ່ມຂຶ້ນ ແຕ່ວ່າເຮົາໃຊ້ຈຳນວນເງິນທໍ່ເກົ່າ. ເງິນ Fiat ນີ້ແມ່ນເປັນເງິນຂອງລັດຖະບານອອກໃຫ້ເຮົາໃຊ້ເນາະ ປະມານນີ້. ສ່ວນບິດຄອຍນີ້ແມ່ນເປັນເງິນທີ່ແມ່ນໃຜກໍບໍ່ຮູ້ເນາະ ເປັນຄົນສ້າງຂຶ້ນມາເພື່ອເພີ່ມທາງເລືອກໃຫ້ເຮົາໃນການເລືອກໃຊ້ເງິນ ວ່າຊັ້ນຊະ. ໂອເຄ ແລ້ວກໍອັນນີ້ກໍຊິແມ່ນຄວາມພະຍາຍາມເນາະ ໃນການທີ່ຈະເຮັດສ້າງບິດຄອຍນີ້ຂຶ້ນມານີ້ເນາະ ຕັ້ງແຕ່ 1970 ພຸ້ນແຫຼະເນາະ. ນັ້ນກໍຊິມີກຸ່ມຄົນທີ່ຊື່ວ່າ Cypherpunk ເນາະ ກໍຄືກຸ່ມຄົນນີ້ ເທັກໂນໂລຢີຕ່າງໆທີ່ເຮົາໃຊ້ຢູ່ປັດຈຸບັນນີ້ເນາະ ກໍຍັງມາຈາກກຸ່ມຄົນພວກນີ້ ເຊັ່ນວ່າພວກ Proof of Work ເນາະ Smart Contract ຫຼືວ່າລະບົບ Peer to Peer ເນາະ ຫຼືວ່າ Cryptography ຕ່າງໆທີ່ເຮົາໃຊ້ປັດຈຸບັນນີ້ ກໍຍ້ອນມາໜຶ່ງໃນຄົນກຸ່ມນັ້ນເປັນຄົນຄິດຂຶ້ນມາ ກໍຄືເພື່ອເລື່ອງໃນການ ກໍເອີ້ນວ່າເປັນ privacy ເນາະ ໃນຄວາມເປັນສ່ວນຕົວສູງ ວ່າຊັ້ນຊະ ໃນການຮັກສາຄວາມປອດໄພອີ່ຫຍັງຕ່າງໆ. ເຮົາມາເບິ່ງວ່າປັດຈຸບັນເນາະ ບິດຄອຍ ຖ້າວ່າທຽບກັບເງິນກີບເຮົາ ມັນມີມູນລະຄ່າເທົ່າໃດ? ປັດຈຸບັນມັນຖືກຢູ່ 2,000 ລ້ານເນາະ ກໍປະມານ 2 ຕື້ເນາະ ປະມານນີ້ 2 ຕື້ກວ່າຕໍ່ 1 BTC. ໂອເຄ ກໍຄ່ອນຂ້າງຫຼາຍເນາະ ແຕ່ເງິນເຮົາມັນ ບັດນີ້ ແຕ່ຖ້າເຮົາມາເບິ່ງ asset ເນາະ ຈັດລຳດັບຂອງ market cap ເນາະ ກໍຄືປັດຈຸບັນມັນຂຶ້ນມາຢູ່ອັນດັບທີ 7 ອັນດັບທີ 7 ກໍຄືເປັນບິດຄອຍນະ 1.8 trillion ເນາະ ກໍຄື 1.8 ລ້ານລ້ານວ່າຊັ້ນ. ຫຼາຍກວ່າໝູ່ກໍຊິແມ່ນຄຳເນາະ ກໍຄື 17 ຈຸດກວ່ານີ້ເນາະ 17 ຈຸດກວ່າອັນນັ້ນ ກວ່າລ້ານລ້ານເນາະ trillion. ໂອເຄ ອັນນີ້ກໍແມ່ນໂດຍລວມເນາະ ໂດຍລວມ ໃຜຢາກມາເບິ່ງກໍມາເບິ່ງໄດ້ເນາະວ່າ asset ປັດຈຸບັນເນາະ ແຕ່ລະໂຕມີເທົ່າໃດ. ໃຊ່ລະ ຖ້າວ່າເຮົາມາສຶກສາບິດຄອຍຕອນນີ້ເນາະ ເຮົາຊິຢູ່ໃນຊ່ວງໃດເນາະ ກໍຄືຕອນນີ້ເຮົາຍັງຢູ່ນີ້ເນາະ ຖ້າວ່າເຮົາທຽບໃສ່ນະ. ສະນັ້ນແຫຼະ ການທີ່ເຮົາຈະເຂົ້າມາສຶກສາບິດຄອຍຕອນນີ້ກໍຍັງບໍ່ຫຼ້າບໍ່ສາຍເນາະ ຖ້າວ່າເຮົາເຂົ້າມາໄວເນາະ. ໂອເຄ ເຮົາກໍຊິເຫັນຄວາມແຕກຕ່າງ ຫຼືວ່າມີໂອກາດໃນການທີ່ຈະ ການເປັນທາງເລືອກໃນການຖືເງິນທີ່ມີມູນລະຄ່າວ່າຊັ້ນຊະ. ກໍລອງສຶກສາເບິ່ງເນາະ ແຕ່ກໍຊິບໍ່ແນະນຳວ່າໃຫ້ທຸກຄົນໄປຊື້ຫຍັງດອກ ຖ້າຍັງບໍ່ທັນເຂົ້າໃຈວ່າຊັ້ນຊະ. ໂອເຄ ໜ້າຕາຂອງມັນ ອັນນີ້ແມ່ນມີຄົນມາເຮັດອອກມາວ່າ ຖ້າເຮົາສຶກສາ 1 ຊົ່ວໂມງເນາະ ບິດຄອຍນີ້ ເຮົາກໍຊິຮູ້ຈັກວ່າບິດຄອຍຄື cryptocurrency ເນາະ. ແຕ່ຖ້າເຮົາສຶກສາ 10 ຊົ່ວໂມງ ເຮົາກໍຊິເຂົ້າໃຈວ່າບິດຄອຍເນາະ ບໍ່ມີໃຜຢຸດມັນໄດ້ເນາະ ລັດຖະບານຢຸດບໍ່ໄດ້. ແຕ່ຖ້າເຮົາສຶກສາຮອດ 100 ຊົ່ວໂມງເນາະ ເຮົາກໍຊິເຂົ້າໃຈວ່າ ເອີຍ ບິດຄອຍນີ້ມັນເປັນຄຳດິຈິຕອນນັ້ນນີ້. ແຕ່ຖ້າເຮົາສຶກສາ 1000 ຊົ່ວໂມງເນາະ ເຮົາຊິເຂົ້າໃຈວ່າບິດຄອຍບໍ່ແມ່ນຄຣິບໂຕເນາະ. ປະມານນີ້ ບິດຄອຍແມ່ນປະກອບດ້ວຍຄຣິບໂຕຊື່ໆເນາະ ຄຣິບໂຕເປັນສ່ວນໜຶ່ງຂອງມັນເນາະ ແຕ່ບິດຄອຍບໍ່ແມ່ນ cryptocurrency ວ່າຊັ້ນຊະ. ແຕ່ຖ້າເຮົາສຶກສາຮອດ 10,000 ຊົ່ວໂມງເນາະ ເຮົາຊິເຂົ້າໃຈຖ່ອງແທ້ວ່າບິດຄອຍເນາະ ມັນເປັນ ເຮັດໃຫ້ທຸກຄົນເປັນອິດສະຫຼະເນາະ ຊື່ວ່າຫຼຸດພົ້ນຈາກຄວາມເປັນທາດຂອງ fiat ເນາະ ຫຼຸດພົ້ນຈາກການເປັນທາດຂອງເງິນ ທາດຂອງເງິນ fiat ວ່າຊັ້ນຊະ. ປະມານນີ້ ດຽວລາຍລະອຽດຫຍັງຕ່າງໆ ແບບໃຜຢາກສຶກສາອີ່ຫຍັງບິດຄອຍເນາະ ແບບວ່າເຮົາໄປສຶກສານີ້ ເຮົາອາດຈະໃຊ້ເວລາດົນວ່າຊັ້ນຊະ ເຮົານັ່ງລົມກັນສຶກສາເລື່ອງບິດຄອຍ ອາດຈະເປັນເດືອນເປັນປີ ແລ້ວກໍຍັງສຶກສາບໍ່ເບິດວ່າຊັ້ນຊະ. ອັນນີ້ຄົນແບບລາຍລະອຽດຂອງມັນວ່າຊັ້ນຊະ. ໂອເຄ ດຽວຊິໄປ ພະຍາຍາມໄປໄວໆເນາະ. ຄວາມຈິງມັນມີສະໄລທີ່ເຂົາເຈົ້າເຮັດກ່ຽວກັບຜູ້ເລີ່ມຕົ້ນເນາະ ສຳລັບວ່າຢາກຮູ້ບິດຄອຍເນາະ ວ່າຊິໃຊ້ຈັ່ງໃດ ເຂົ້າໃຈລະບົບການເງິນຫຍັງຕ່າງໆ ແມ່ນມາອ່ານບິດຄອຍດິບໂລມານີ້ຊະ ວ່າຊັ້ນຊະ. ມັນກໍຊິໃນບົດຮຽນໂຕນີ້ ເຂົາກໍຊິອະທິບາຍວ່າ ເອີຍ ເປັນຫຍັງເຮົາຄືຕ້ອງການເງິນ ເງິນແມ່ນຫຍັງເນາະ ປະຫວັດສາດຂອງເງິນແມ່ນຫຍັງເນາະ ແລ້ວກໍລະບົບ fiat ເນາະ ປັດຈຸບັນເຮົາໃຊ້ fiat money ເນາະ ວ່າ ເອີຍ ເງິນ fiat ແມ່ນເງິນແນວໃດເນາະ ໃຜເປັນຄົນຄວບຄຸມເງິນ fiat ອີ່ຫຍັງຕ່າງໆ ຮະ. ແລ້ວກໍປຸບ ບັນຫາເນາະ ໄປຫາອັນນັ້ນ ບັນຫາທີ່ຈະໄປທາງອັນນັ້ນ ທາງແກ້ວ່າຊັ້ນຊະ ຫົນທາງທີ່ຈະແກ້ບັນຫາຫັ້ນເນາະ. ແລ້ວກໍຊິມີ introduce ກັບບິດຄອຍເນາະ ວ່າເຮົາຊິເລີ່ມໃຊ້ຈັ່ງໃດ how to use ຫຍັງ ເຮົາກໍຊິພາ learning ໂຕນີ້ແມ່ນຊິບໍ່ເວົ້າຍາວວ່າຊັ້ນຊະ ຊິບໍ່ລົງເລິກ ດຽວເຮົາຊິໃຫ້ເບິ່ງໂຕສຳຄັນກ່ອນເນາະວ່າບິດຄອຍ ເຮົາມາເບິ່ງ ຖ້າວ່າເຮົາພໍຊິເຂົ້າໃຈເລື່ອງເງິນແດ່ເນາະ ເງິນ ຄຸນສົມບັດຂອງເງິນມັນກໍຊິມີຫຍັງແດ່ ມັນກໍຊິມີ function of money ນີ້ເນາະ ກໍຄືໜຶ່ງ ມັນຕ້ອງ ເງິນທີ່ດີເນາະ ເງິນທີ່ດີວ່າຊັ້ນຊະ ໜຶ່ງ ຕ້ອງຮັກສາມູນລະຄ່າໄວ້ເນາະ ເປັນ store of value ຄວາມໝາຍວ່າເຮົາເກັບມູນລະຄ່າໄວ້ ເຮົາເກັບເງິນໄວ້ມື້ນີ້ 10 ອີກ 5 ເດືອນ 10 ເດືອນ ປີໜຶ່ງ ເຮົາເງິນ 10 ໜຶ່ງຫຼຽນນີ້ ເຮົາສາມາດຊິຊື້ອັນເຂົ້າປຽກໄດ້ເນາະ. ອັນນີ້ແຕ່ວ່າເຮົາຖືໄປດົນໆ ເງິນ fiat ຂອງເຮົາ ເຮົາກໍຊິຊື້ເຂົ້າປຽກບໍ່ໄດ້ຈັ່ງຊີ້. ມັນກໍຊິເປັນ medium of exchange ເນາະ ແລກປ່ຽນທົ່ວໄປເນາະ ແລ້ວກໍຊິມີຕັ້ງເປັນຫົວໜ່ວຍທາງບັນຊີໄດ້ ເຊັ່ນວ່າເຮົາຢາກຕັ້ງວ່າ ເອີຍ 29 ລອນ 350 ຫຍັງຕ່າງໆເນາະ ອັນນີ້ແມ່ນເປັນ unit of account ເນາະ ກໍຄືຕັ້ງເປັນຫົວໜ່ວຍທາງບັນຊີໄດ້ ອັນນີ້ກໍຊິແມ່ນ ແລ້ວກໍເປັນ store of value ໄດ້. ໂອເຄ ມີຫຍັງອີກໂຕສຳຄັນເນາະ ດຽວຊິໃຫ້ເບິ່ງໂຕທີ່ມັນສຳຄັນ. ດຽວເບິ່ງສະໄລໂຕນີ້ ແຕ່ລະຄົນໄປເສີດເອົາກະເຫັນໄດ້ເນາະ ຄັນໃຜຢາກໄດ້ກະອິນບັອກກະໄດ້ເນາະ ດຽວສົ່ງໃຫ້. ໂຕໃດອີກ ໂຕທີ່ມັນສຳຄັນ ໂຕທີ່ມັນສຳຄັນ. ໂອເຄ ໂຕນີ້ເນາະ ໂຕນີ້ ວ່າບິດຄອຍແມ່ນຫຍັງເນາະ. ປັດຈຸບັນເງິນຟຽດຂອງເຮົານີ້ເຂົາເອີ້ນວ່າເປັນ centralized ກໍຄືມີການຄວບຄຸມເນາະ. ສ່ວນປະກອບຂອງບິດຄອຍເນາະ, ບິດຄອຍມັນປະກອບດ້ວຍສາມສີ່ສ່ວນຫຼັກໆ ກໍຄືໜຶ່ງ ມີໄມເນີ, ໄມເນີແມ່ນຄົນທີ່ຈະປົກປ້ອງເງິນຂອງເຮົາເນາະ, ເປັນຄົນທີ່ຫາລະຫັດໃນການປົກປ້ອງບລັອກຂອງຂໍ້ມູນບັນຊີເງິນເຮົາວ່າຊັ້ນ. ສ່ວນທີສອງແມ່ນໂນດ, ໂນດແມ່ນຄົນທີ່ເອົາໄວ້ກວດສອບວ່າ ເອີຍ ໄມເນີຂຸດອັນນັ້ນໄດ້ປົກປ້ອງບິດຄອຍຂອງເຮົາແລ້ວແຫຼະ ວ່າກົດຂອງເຮົາຫັ້ນ ໃນການໃສ່ໃຫ້ລາງວັນ ຫຼືວ່າທຸລະກຳຫຍັງຕ່າງໆເນາະ ສົ່ງໄປ ມັນບໍ່ຖືກໃຊ້ມາກ່ອນລະບໍ່ ຫຼືວ່າມັນຖືກຕ້ອງບໍ່ ອີ່ຫຍັງຕ່າງໆ ຂໍ້ມູນຕ່າງໆຫັ້ນເນາະ. ອັນນີ້ກໍຈະແມ່ນໂນດ ເຂົາເອີ້ນວ່າໂນດ. ຢູເຊີ ຢູເຊີນີ້ແມ່ນຕົວສຳຄັນເນາະ ກໍຄືພວກເຮົານີ້ແຫຼະ ຄົນທີ່ໃຊ້ບິດຄອຍຢູ່ນີ້. ກໍຄືບິດຄອຍ ຖ້າວ່າມີຄົນດຽວໃຊ້ ມັນຊິບໍ່ມີຄວາມໝາຍ ບໍ່ມີຄຸນລະ ມູນຄ່າຫຍັງເນາະ, ແຕ່ຖ້າວ່າມີຄົນຈຳນວນຫຼາຍເຂົ້າມາຢູ່ໃນລະບົບເຄືອຂ່າຍນີ້ ມາໃຊ້ບິດຄອຍນີ້ ມູນລະຄ່າຂອງມັນ ມັນຈະມີມູນລະຄ່າວ່າຊັ້ນຊະ. ຖ້າວ່າບິດຄອຍມັນມີມູນລະຄ່າຈັ່ງໃດເນາະ ກໍຄືມັນເປັນ network effect ວ່າຊັ້ນຊະ, ກໍຄືຄົນໃຊ້ຫຼາຍແຮ່ງມີປະໂຫຍດຫຼາຍ ຄົນໃຊ້ໜ້ອຍຈະບໍ່ມີປະໂຫຍດວ່າຊັ້ນຊະ. ຕົວທີສີ່ສຸດທ້າຍກໍແມ່ນແນ່ນອນວ່າມັນເປັນຊອບແວເນາະ, ມັນກໍຕ້ອງມີການພັດທະນາຢູ່ຕະຫຼອດເວລາ, ກໍຕ້ອງມີຄົນຂຽນໂຄດນັ້ນນີ້ ອີ່ຫຍັງ ອັບເດດລະບົບຄວາມປອດໄພຫຍັງຕ່າງໆ. ໂອເຄ ດຽວໂຕບິດຄອຍກັບເງິນທົ່ວໄປເຮົາໃຊ້ເນາະ, ເຊັ່ນວ່າ ຢູນິດຂອງມັນກໍຊິມີຢູນິດຄືກັນເນາະ, ບິດຄອຍມັນຊິມີຫົວໜ່ວຍຍ່ອຍຂອງມັນຢູ່ແປດຫຼັກເນາະ, ເປັນຊາໂຕຊິເນາະ ຫຼືວ່າເປັນແຊັດເນາະ, ອັນນີ້ກໍຊິແມ່ນສູນຈຸດອີ່ຫຍັງເຊັນອີ່ຫຍັງທົ່ວໄປເນາະ, ອັນນີ້ສະເຕດເມັນກໍຊິແມ່ນມີສູນກາງເນາະ, ອັນນີ້ບໍ່ມີສູນກາງວ່າຊັ້ນຊະ. ໂອເຄ ລະບົບການຄວບຄຸມເນາະ ຫຼືວ່າຄົນອອກອີ່ຫຍັງນີ້ແມ່ນ ອັນນີ້ແມ່ນອອກໂດຍກຸ່ມຄົນໃດກຸ່ມຄົນໜຶ່ງຈັ່ງຊີ້ເນາະ. ສ່ວນບິດຄອຍມັນຈະອອກ ຖືກສ້າງຂຶ້ນມາໂດຍໂຄດຂອງໂປຣແກຣມທີ່ເຮົາກຳນົດຊອບແວ ໃຜກໍເຫັນເນາະ, ໂຄດ ມີໂຄດ ມີກົດທີ່ຊັດເຈນ ມີກົດການເງິນທີ່ຊັດເຈນເນາະ ວ່າທຸກໆ 10 ນາທີ ຈະມີການຜະລິດບິດຄອຍອອກມາເທົ່ານີ້ເນາະ, ມີບລັອກຣີວອດ ບລັອກຊັບຊິດີເທົ່ານີ້ເນາະ, ແລ້ວກໍມີຄ່າທຳນຽມ ຄ່າທຸລະກຳຫຍັງ ເວລາໂອນຫຍັງຕ່າງໆ. ໂອເຄ ແລ້ວກໍຊິມີໄລນິງເນາະ ຫຼືວ່າເຮົາຢາກສ້າງວອລເລັດເນາະ, ດຽວອັນນີ້ຊິພາສ້າງວອລເລັດເນາະ ວ່າເຮົາຊິໃຊ້ແອັບຫຍັງເນາະ, ແລ້ວກໍຊິພາມາໃຊ້ໄລນິງເນາະ, ໄລນິງມັນມີໂອນໃຫ້ກັນໄວຂຶ້ນ, ປົກກະຕິຊິໂອນໃຫ້ກັນນີ້ຕ້ອງຖ້າຄອນເຟີມບລັອກ 10 ນາທີ. ດຽວນີ້ເຮົາສາມາດໂອນໄວກວ່ານີ້ໄດ້ ກໍຄືພາຍໃນສ່ຽວວິວ່າຊັ້ນຊະ. ຫົວໜ່ວຍຂອງມັນກໍຊິເປັນຊາໂຕຊິເນາະ, ຖ້າຫົວໜ່ວຍຂອງມັນ ຍ່ອຍຂອງມັນນະ ເອີ້ນວ່າຊາໂຕຊິເນາະ, ສ່ວນ 100 ລ້ານຊາໂຕຊິນີ້ກໍຈັ່ງເທົ່າກັບ 1 BTC ເນາະ, ຕົວຢ່າງແບບນີ້. ໂອເຄ ດຽວເຮົາມາລອງເບິ່ງເນາະ, ເຮົາມາສ້າງກະເປົາກ່ອນເນາະເດີ, ເປີດໂທລະສັບຂຶ້ນມາກ່ອນ. ໂອເຄ ໃຜຢາກລອງເບິ່ງເດີ ແຕ່ລະຄົນເນາະ, ໃຜຢາກລອງເບິ່ງກະ ໂອເຄ ມັນມີແອັບ Blue Wallet ເນາະ, ແນະນຳໃນນີ້ ແນະນຳ Blue Wallet. Blue Wallet ນີ້ເປັນ non custodial ເນາະ, ກໍຄືເຮົາສາມາດສ້າງບັນຊີຂອງບິດຄອຍ ສ້າງກະເປົາເງິນ ຄືຊິເອີ້ນວ່າເປັນກະເປົາເງິນຮັບບິດຄອຍເນາະ. ໂອເຄ ເຮົາກໍ ຄັນເຮົາເປີດແອັບມັນມາແລ້ວ ເຮົາກໍກົດ create wallet ໄປເນາະ, ເຮົາກໍໃສ່ຊື່ ເຮົາກໍຊິເລືອກ ມັນຊິມີໃຫ້ເລືອກເປັນ wallet ຂອງບິດຄອຍເນາະ ທີ່ເປັນຄີອັນດຽວເນາະ, ແລ້ວກະຕົວທີສອງແມ່ນເປັນ multisig ເນາະ, multisig ໝາຍເຖິງວ່າເຮົາສາມາດສ້າງກະແຈໃນການເຂົ້າເຖິງບິດຄອຍຂອງເຮົານີ້ໄດ້ຫຼາຍກະແຈວ່າຊັ້ນ. ອັນນີ້ຂັ້ນຕອນໃນການເລືອກ wallet ມັນມີຢູ່ໃນສະໄລນີ້ເນາະ ຕ່າງໆ. ໂອເຄ ເຮົາເອົາທຳມະດານີ້ເນາະ, ເອົາບິດຄອຍທຳມະດາ ເຮົາກໍຊິ create ໄປເນາະ ປຶບ. ໃນນີ້ມັນຊິມີ seed phrase ໂອເຄ ໂຕ seed phrase ເມື່ອກີ້ນີ້ແມ່ນມັນຊິອີ່ສັງ ມັນຊິເຊື່ອງໄວ້ວ່າຊັ້ນຊະ. ດຽວເຮົາລອງສ້າງໃໝ່ກໍໄດ້ເນາະ ເທສດູ ໃສ່ຊື່ວ່າເທສເນາະ ບິດຄອຍ ເປັນລອງ create ໄປເນາະ. seed phrase ໂຕນີ້ແມ່ນມັນຊິບໍ່ເຫັນເດ້ເນາະ ນີ້ມັນຊິບໍ່ເຫັນໃນໜ້າຈໍ ມັນຊິເປັນ 12 ຄຳ. ໂອເຄ ອັນນີ້ເຮົາສ້າງມາແລ້ວເນາະ ມັນຊິມີ seed phrase ເຮົາສ້າງມາແລ້ວ ມັນກໍໄລ່ເປັນ BTC Bitcoin ແຫຼະ ມານີ້ປຶບ ເຮົາຢາກຮັບເນາະ ເຮົາກໍກົດ receive ນີ້. ມັນກໍຊິມີ address ຂອງ Bitcoin ມັນກໍຊິເປັນ BCQ ຫຍັງຕ່າງໆ ອັນນີ້ແມ່ນຮູບແບບການ ມັນກໍຊິມີມາດຕະຖານຂອງມັນເນາະ. ດຽວເຮົາມີກະເປົາກໍພໍແລ້ວເນາະ ດຽວຄັນໃຜຢາກຮຽນແຫຼະ ຈັ່ງຄອມເມັນມາກໍໄດ້ເນາະ ຢາກເບິ່ງລາຍລະອຽດເພີ່ມເຕີມ. ຄວາມຈິງຄົນສອນຂອງໃນການໃຊ້ ຫຼືວ່າອີ່ຫຍັງຕ່າງໆ ມີຫຼາຍເນາະ. ໂອເຄ ເຮົາໄລ່ ອັນນີ້ແມ່ນເຮົາຢາກຮັບເນາະ ກໍກົດ receive ຄັນເຮົາຢາກສົ່ງ ເຮົາມີ BTC ເຮົາກໍມີແຕ່ໃສ່ address ປາຍທາງເນາະ ເຊິ່ງເຮົາບໍ່ຮູ້ວ່າປາຍທາງມັນບໍ່ຄືເຮົາເປີດບັນຊີທະນາຄານວ່າຊັ້ນຊະ ບັນຊີຂອງ Bitcoin ນີ້. ໂອເຄ ເຮົາກໍຮັບໄດ້ ອັນນີ້ແມ່ນກະເປົາ ເຮົາກໍມີກະເປົາ Bitcoin ແຫຼະ ແຕ່ວ່າມັນຈະມີ seed phrase ເນາະ ໃນການສ້າງກະເປົານີ້ນະ ແຕ່ລະຄົນກະພະຍາຍາມ ຄັນສ້າງແລ້ວກໍຈົດໄວ້ເນາະ ຈົດໄວ້ດີໆ ນີ້ ມັນກໍຊິມີ seed phrase ນີ້ ກະເປົາຂອງ Bitcoin. ໂອເຄ ໃນນີ້ຊິພາໃສ່ Lightning Lightning ນີ້ ໃນນີ້ແມ່ນເຮົາໃສ່ເປັນ Wallet of Satoshi ກໍໄດ້ເນາະ ແຕ່ລະຄົນໂຫຼດມາຕຶບ ນີ້ໂຫຼດມາແລ້ວ ເຂົ້າມາສ້າງ ມັນຊິມີໃຫ້ register ເນາະ ໃຫ້ register ເຮົາກໍກົດ register ແລ້ວກໍມັນຊິສົ່ງລະຫັດເຂົ້າໄປທາງອີເມວຂອງເຮົາ ເຮົາກໍສາມາດທີ່ຈະຮັບຫຼືສົ່ງກໍໄດ້ນະ ແຕ່ຢ່າງນີ້ ໃນນີ້ຈະສົ່ງເນາະ ຄັນເຮົາຢາກຮັບ ເຮົາກໍກົດຮັບນີ້ເນາະ ເຮົາກໍຊິມີ ຄົນອື່ນກໍຊິເອົາ QR code ມາໃຫ້ເຮົານີ້ ເຮົາກໍຊິມີທີ່ຢູ່ນີ້ ໃນ Wallet of Satoshi ນີ້ມັນເປັນ custodial ເດີເນາະ ກໍຄືເຮົາຝາກ Bitcoin ໄວ້ນຳຄົນອື່ນ ຄ້າຍໆຄືແອັບຂອງທະນາຄານຈັ່ງຊີ້ນະເນາະ. ເຮົາສາມາດຮັບ Bitcoin ໄດ້ຜ່ານທາງ Lightning ຫຼືວ່າເປັນທາງ on chain ເນາະ on chain ເຮົາກໍຄລິກຕົວນີ້ ເຮົາກໍຊິເປັນ BC ຫຍັງ address ຂອງ Bitcoin ຫັ້ນຊະ. ໂອເຄ ສົມມຸດວ່າເຮົາຢາກສົ່ງໃຫ້ຄົນອື່ນຈັ່ງຊີ້ ຕົວຢ່າງວ່າຊິໃສ່ wallet ຂອງ Wing ນີ້ຊະເນາະ ຕົວຢ່າງເຮົາຊິສົ່ງມາ wallet ນີ້ເດີເນາະ ເຮົາກົດຮັບປຶບເນາະ ກົດຮັບ ໂອເຄ ເຮົາກົດຮັບແລ້ວກະ ໃນນີ້ເຂົາມີໃຫ້ເຮົາເລືອກເປັນ Lightning ກັບ on chain ຄືກັນເນາະ ເຮົາເລືອກເປັນ Lightning ຊະ ຈັ່ງສົ່ງງ່າຍເນາະ. ຕົວຢ່າງວ່າເຮົາສົ່ງມາປຶບ ຕົວຢ່າງເຮົາກໍໄປ Wallet of Satoshi ເຮົາກໍກົດ send ເນາະ ສົ່ງໃຫ້ຄົນອື່ນ ເຮົາກໍ paste ຜ່ານຄີບອດເລີຍ ຊຶບ ເຮົາຊິສົ່ງໄປຈັກ 10 sat ຊະເນາະ 10 Satoshi ໄດ້ຢູ່ 0.01 ເປັນເງິນດຽນ. ໂອເຄ ເຮົາກົດສົ່ງໄປເນາະ ເງິນຂອງເຮົາໄປແລ້ວເນາະ ເຮົາເຫັນວ່າຈຳນວນມັນລົງຈັ່ງຊີ້ ໂອເຄ ຖືວ່າສຳເລັດເນາະ. ເຮົາໄປເບິ່ງຢູ່ອີກ ຢູ່ແອັບໜຶ່ງຂອງເຮົາ ແອັບໜຶ່ງຂອງເຮົາຕົວນີ້ ເຮົາກໍຈະເຫັນວ່າເຮົາມີ ກ່ອນໜ້ານັ້ນມັນມີ 20 Satoshi ຊະເນາະ ເຮົາກໍຊິຮັບໄດ້. ອັນນີ້ເຮົາຢາກສົ່ງໃຫ້ຄົນອື່ນ ຫຼືວ່າຮັບຂອງຄົນອື່ນໄດ້ wallet ຕົວນີ້ແມ່ນເຮົາໃຊ້ບໍລິການຂອງຄົນອື່ນຢູ່ເດ້ເນາະ. ໂອເຄ ຄັນເຮົາຢາກສົ່ງ ຫຼືວ່າເຮົາຢາກຮັບ ເຮົາກໍສາມາດໃຊ້ຜ່ານແອັບທີ່ເປັນ Lightning ໄດ້ເນາະ. ແຕ່ຖ້າວ່າເຮົາຢາກໄດ້ເປັນ wallet ຂອງ Bitcoin ແທ້ໆເນາະ on chain ຂອງມັນ ອາດຈະເປັນ ເຮົາອາດຈະໃຊ້ hardware wallet ເນາະ ໃນການເປີດບັນຊີຂອງ Bitcoin ນະ. ບໍ່ຊັ້ນເຮົາກະ ອັນນີ້ແມ່ນເຮົາເກັບ Bitcoin ໄວ້ໃນ wallet ໂທລະສັບຂອງເຮົາເອງວ່າຊັ້ນຊະ ຕົວນີ້ກໍໄດ້. ໂອເຄ ເຮົາກໍສ້າງຫຼາຍໆ wallet ໄດ້ເນາະ ແຕ່ກໍພະຍາຍາມ ມັນຊິມີ seed phrase ນີ້ ພະຍາຍາມຈົດໄວ້ເນາະ ຫ້າມຖ່າຍຮູບ ຫ້າມໃຫ້ຄົນອື່ນເຫັນຫຍັງຕ່າງໆເນາະ. ໂອເຄ ອັນນີ້ກໍແມ່ນການສ້າງກະເປົາ Bitcoin ເນາະ ກະບໍ່ໄດ້ຍາກເນາະ ເຮົາສາມາດ ສ່ວນວ່າເຮົາຊິໄປຊື້ Bitcoin ໄດ້ຈັ່ງໃດ ແມ່ນທຸກຄົນກະໄປເປີດບັນຊີຢູ່ໃນ exchange ຂອງທີ່ໃຫ້ບໍລິການຊື້ຂາຍ Bitcoin ເຮົາຊື້ແລ້ວເຮົາກະໂອນມາໄວ້ໃນ wallet ຂອງເຮົາເນາະ ແຕ່ກະຕ້ອງຈຳນວນຫຼາຍແດ່ເນາະ ກະອາດຈະເປັນ 0.01 Bitcoin ບໍ ຫຼື 0.1 Bitcoin ຈັ່ງຊີ້ ເຮົາຈັ່ງໂອນມາ. ແຕ່ວ່າຖ້າເຮົາມີຈຳນວນຫຼາຍເນາະ ເຮົາບໍ່ຄວນຊິໃຊ້ເປັນ wallet ທີ່ເຮົາໃຊ້ໃນໂທລະສັບ ຫຼືວ່າໃນຄອມໃນຫຍັງເນາະ ເຮົາຄວນຈະຊື້ hardware wallet ມາໃຊ້ເນາະ ຄືເພື່ອຄວາມປອດໄພເນາະ ປະມານນີ້. ໂອເຄ ວິດີໂອນີ້ອາດຈະຍາວແດ່ຈັກໜ້ອຍເນາະ ແຕ່ລະຄົນ ແຕ່ກະຍັງບໍ່ລະອຽດເບິດ ແຕ່ກະຖ້າໃຜສົນໃຈຫົວຂໍ້ໃດຕື່ມ ກະຄອມເມັນ ແລ້ວກະ ຈະເຮັດວິດີໂອແນະນຳຕື່ມວ່າຊັ້ນຊະ. ໂອເຄ ໄປແຫຼະ ບາຍບາຍ.